ອງເຮົາຈັກ. ເປັນໄດເມື່ອວານນີ້ນະ? ຍັງບໍ່ໄດ້ປາກ ຍັງບໍ່ໄດ້ປາກນຳເອື້ອຍຕອນນີ້ນະ. ຍັງບໍ່ໄດ້ປາກນຳເອື້ອຍ. ເອື້ອຍຊື້ໃຫ້ເຮົາກິນນີ້. ອັນນີ້ບໍ່ໄດ້ປາກນຳກັນບໍ່ນີ້ນະ? ປາກຫຍັງຄືເນາະ. ໄດ້ຫຍັງຢູ່ລະ? ໄດ້ໃຈບໍ່? ໃສ່ຫຍັງ? ເອົາ ພໍໆກັນຕອນທ່ຽງໆເດີພີ່ນ້ອງເດີ. ບັນຍາກາດຮ້ອນໆເນາະ. ບ່າວວຽງ ບ່າວຈອຍ ບ່າວລູກເພັດ ຫຼາຍຄົນຄັບ. ຄັບຜົມ. ພາກັນກິນຫຍັງເດ້ນີ້ເນາະ? ສະບາຍດີ ສະບາຍດີເດີ. ມື້ນີ້ກິນເຂົ້າ FC. ໂອ້ ມື້ນີ້ທາງແມ່ມົນເພິ່ນມາມື້ນີ້ເນາະ. ມາແຕ່ເຊົ້າຮອດ ບໍ່ ມາ ແຕ່ເຊົ້າເພິ່ນບໍ່? ໂດຍ. ທາງມາຮອດໝ່ອງທ່ຽງ. ໂດຍ. ມາມື້ນີ້ເນາະ. ໂດຍ. ມາເຊົ້ານີ້ພີ່ນ້ອງເອີຍ. ມາແຕ່ເຫິງໄດ້ ມາແຕ່ບ້ານເພິ່ນນະ. ມາແຕ່ບ້ານເພິ່ນບໍ່? ເພິ່ນມາແຕ່ບ້ານໂນນສານ. ເອີ ໂນນສານ. ສະບາຍດີນ້ອງຕຸກ. ໄດ້ຫຍັງກິນມື້ນີ້? ປີ້ງໄກ່ ປີ້ງໄກ່. ບໍ່ແຊນ. ຮະ? ເຮົາລ້າງທ້ອງຖ່າຍກິນນຳເຈົ້າໄດ້ນີ້. ລ້າງທ້ອງຖ່າຍກິນນຳ. ປາໂທ້ ຊິວ່າໃຫ້ໄດ້ເດ້ບາດນີ້. ພີ່ນ້ອງເອີຍ ຕິດໜີ້ໄວ້ກ່ອນເດີມື້ນີ້ເດີ. ຕິດໜີ້ໄວ້ກ່ອນ. ອຸດສ່າລ້າງທ້ອງອອກຕິ. ລ້າງທ້ອງນີ້. ຕິດໜີ້ໄວ້ກ່ອນມື້ນີ້. ແລ້ວອັນລໍຫາຊື້ຢູ່ ແຕ່ວ່າມັນ ໂອ້ຍ ພີ່ນ້ອງເອີຍເນາະ ມັນຊິວ່າຈັ່ງໃດວະ? ຂ້ອຍບໍ່ຮູ້ຮ້ານຊື້ຕຳ ບໍ່ຮູ້ວ່າຮ້ານໃດຊື້. ຢູ່ບ້ານນ້ອຍນີ້ ວາງໄປຊື້ນຳກ່ອນນະ ຮ້ານໜຶ່ງເຂົາຕຳ. ບັດຮ້ານຢູ່ແຖວເຊໂນນີ້ ມັນບໍ່ມີຮ້ານຕຳ ມີແຕ່ຮ້ານຕຳບັກຫຸ່ງຊື່ໆ ຮ້ານຕຳຖະຫຼອກທະເລມັນບໍ່ມີ. ຕຳບັກຫຸ່ງແລ້ວກໍຊື້ມາ. ເອີ. ຕອນແລກທີ່ວ່າ ຕອນແລກນະວ່າຊິໄປຊື້ເຂົ້າປຸ້ນກັບໝາກຖົ່ວມາໃຫ້ວ່າ ແລ້ວວ່າເຂົ້າໄປໃນຕະຫຼາດກະເບິດ ບາດນີ້ເຂົ້າໄປຮ້ານທີສອງກະເບິດ. ບໍ່ ສົງໄສບໍ່ ເອີ ວ່າຊິມາຊື້ເຝີຢູ່ຫັ້ນນີ້ກະເບິດ ປິດ. ໂອ້ ວ່າ ມື້ນີ້ວັນທິດ ກໍເລີຍວ່າ ຢ່າແຫຼະວ່າ ມື້ນີ້ເປັນມື້ຕຸກບໍ່ໄດ້ກິນ. ເອີ ປາກບໍ່ມີ ໄປກໍເລີຍວ່າຕິດໜີ້ໄວ້ກ່ອນ. ມື້ໃດເນາະ ເອີ ເບິ່ງ ຕິດໜີ້ໄວ້ກ່ອນ ເບິ່ງ ນ້ຳນຳບໍ່ ບົດກໍບໍ່ໄດ້ກິນ. ເອົ້າ ວ່າລາວຊື້ມາໃຫ້ເດ້. ອ້າວ ຊ່ວຍແດ່ເຮົາມື້ນີ້ນະ. ອ້າວ ບໍ່ວ່າແຕ່ເຈົ້າແລ້ວ ຂ້ອຍກໍຊ່ວຍກັນແລ້ວ ຂ້ອຍກໍຢາກຊື້ ພໍຢູ່ບໍ່ໄດ້ ປິດຮ້ານບໍ່ໄດ້ເນາະ ກະປຸ້ນກະເບິດບາດນີ້. ໂອ້ຍ ຂ້ອຍເຂົ້າໄປໃນຕະຫຼາດພຸ້ນແຫຼະ ເຂົ້າໄປໃນຕະຫຼາດພຸ້ນ ແຕ່ວ່າມັນເບິດ. ເອົາໄວ້ຫຍັງ ເອົາໄວ້ກິນມື້ໃໝ່ ມື້ນີ້ກໍມີແນວກິນແດ່ເດ້ນີ້ນະ. ເອົາໄວ້ກິນມື້ເຮົາບໍ່ມີແນວກິນ. ມື້ໃໝ່ ມື້ໃໝ່ ແຫຼະ ມື້ໃໝ່ດຽວຊິຊື້ມາຝາກມາຕ້ອນພີ່ນ້ອງເອີຍເນາະ. ມື້ນີ້ກໍຕັ້ງໃຈວ່າຊິຊື້ມາຢູ່ ແຕ່ວ່າມັນຍັງບໍ່ຮູ້ຈັກຮ້ານຊິຊື້ ແລ້ວກໍຈັກ ກັບວ່າຊິຊື້ກັບ ຕອນແລກວ່າຊິຊື້ເຂົ້າປຸ້ນມາໃຫ້ເພິ່ນຕຳວ່າຊັ້ນນະ. ເຂົ້າປຸ້ນກໍເບິດ ໄປສອງຮ້ານກໍເບິດສອງຮ້ານ ວ່າຊິມາຊື້ເຝີຢູ່ນີ້ກໍປິດ ບາດນີ້ກໍເລີຍ ໂອ້ ຢ່າຊະວ່າມື້ນີ້. ຄືມາຄ່ຳແທ້ມື້ນີ້. ໃສຄ່ຳ ຍັງບໍ່ທັນໄດ້ຄ່ຳຢູ່ ກຳລັງບ່າຍໂມງ. ຄືຖືມາເຖິງເລີຍ. ເວົ້າຈິດກໍວ່າຊິມາຢູ່. ນ້ຳມັນຫົວເດ້. ລາວເມືອແຫຼະ. ໃສ ຄືວ່າລາວອອກມາກ່ອນຂ້ອຍອີກ. ລາວຍັງບໍ່ຮອດ. ຍັງບໍ່ທັນຮອດບໍ່ຊະ? ລາວຍັງບໍ່ໄດ້ມາເລີຍ. ອ້າວ ຄືວ່າ ອັນ ຂ້ອຍເຂົ້າຫ້ອງນ້ຳຢູ່ເຮືອນ ເຫັນເພິ່ນໄດ້ຍິນສຽງເພິ່ນຢູ່ວ່າ ໄປ ໄປເດີວ່າຊັ້ນ. ແລ້ວວ່າໄປຄ້າງຢູ່ໃສເນາະ? ເອີ ຍ້ອນຫຍັງອີກນ້ອງຕຸກ? ຜັກໜາມ. ຜັກໜາມ. ເອີ ມັນກິນແນວໃດຜັກອັນນີ້? ກິນແບບໃດນີ້? ລວກກິນກໍໄດ້ ກິນດິບກໍໄດ້. ກິນກັບຕຳກັບຫຍັງຊີ້ບໍ່? ກິນໄດ້ເບິດ. ແທ້ນະ ນ້ອງແຕອີ່ມແລ້ວບໍ່ ກິນເຂົ້ານະ? ກິນແລ້ວ. ອາ ແລ້ວຈະວ່າອາຍໄປຈັກອັນນີ້ ຈະວ່າອາຍໄປຈັກເນາະ. ອ້າຍ ພີ່ນ້ອງເອີຍ. ບໍ່ແຊນນະ. ເປັນໃດ? ໂທດແຕ່ບ່າວແຊນ ຄືມາເຫງົາເລີຍມື້ນີ້. ຮະ? ຄືມາເຫງົາເລີຍມື້ນີ້. ເຫງົາໃສ? ຂ້ອຍລະເວົ້າພົງໆຢູ່ ຄືເນາະ ເວົ້ານ້ອງໂອ ໄປເຫງົາອີກບໍ່ນີ້? ສະບາຍດີ. ຄ່ຳໆກວ່າເກົ່າບໍ່ມື້ນີ້? 9 ໂມງຊິເມືອ. ວ້າ ຊິບໍ່ຕິດໜີ້ອີກບໍ່ລະ? ເອີ ຊິບໍ່ຕິດໜີ້ອີກບໍ່? ມາເມືອຄ່ຳອີກ. ບໍ່ຕິດດອກ. ເພາະຢາກໄປໄດ້ໃໝ່ເດ້ເນາະ ຕົວເກົ່າກໍຍັງບໍ່ທັນໄດ້ນັ້ນຢູ່. ເອີ ວ່າແລ້ວ ຈັກຊິເມືອຈັກໂມງແຫຼະ ເບິ່ງກ່ອນ ຍັງບໍ່ທັນໄດ້ຮູ້. ເຮົາໄດ້ຍິນແຫຼະ ເຈົ້າເອີ້ນເຮົາ. ຄົນນ້ອຍນອນບໍ່ ຄົນນ້ອຍ? ໄປໃສ ໄປເຮັດຫຍັງອີກແມ່? ນອນອູ່ໄປຊິເພິ່ນກໍໄດ້ເນາະ ນອນແບບຊັ້ນບັດຕື່ນໄວຕິເນາະ. ໂຕບໍ່ຢ້ານເພິ່ນຕົກບັດຕື່ນໄວຕິ. ເອີ ມັນຮ້ອນບໍ່ເນາະ? ໂອ້ ບາດນີ້ພໍ່ຈ່ອຍລາວຊິເມືອບ້ານເພິ່ນບໍ່ບາດນີ້ ຫຼືວ່າຊິໄປເຮັດງານຢູ່ຄືເກົ່າ? ເອີ ນຶກວ່າເພິ່ນຊິກັບ ໃຊ່ວ່າ ຄືໄດ້ຍິນວ່າບ່າວວຽງເພິ່ນຊິໄປເຮັດຕໍ່ເຕີມເຮືອນ ມື້ໃດເພິ່ນບໍ່ໄດ້ເມືອບໍ່ຊະ? ຄືວ່າຊິໄປຕໍ່ເຕີມເຮືອນນັ້ນພໍ່ຈ່ອຍ. ບໍ່ ເພິ່ນຖາມວ່າບໍ່ເຫັນ ລ້າງລົດອັນເມື່ອວານນີ້ນະ. ຢ່າເວົ້ານຳບ່າວບອດເອີຍ. ເງິນບໍ່ ກໍເຫັນຢູ່ພື້ນບໍ່ ໃຕ້ ເຮືອນນະ ກະແຈເຮືອນນ້ອງແຕ່ ເອີ ເອີ ແລ້ວມັນຕ້ອງເຫ່ຍຢູ່ລົດເຈົ້າ ມັນກໍເຫັນແຫຼະ. ເປັນພວງເນາະນີ້. ແຕ່ກໍບໍ່ມີຄວາມໝາຍແລ້ວບັດນີ້. ຮະ? ບໍ່ມີຄວາມໝາຍແລ້ວ ຕັດໄປແລ້ວ. ອ້າຍບອກໃຫ້ໄວ້ເທື່ອ. ຣີເຊັດໃໝ່ບໍ່? ຣີເຊັດໃໝ່ບໍ່ໄດ້? ໄປບໍ່ແສນ. ຄັບ. ອອກນອກໄປ. ອອກນອກໄປໃສອີກ? ຂ້ອຍກິນແລ້ວ. ກິນຢູ່ໃສລະເພິ່ນ? ເຈົ້າຊິລ້ຽງບໍ່? ບໍ່ແລ້ວ. ຊິລ້ຽງເຮົາກໍຊິໄປ. ເອົາ ຄືໄປໄວແທ້ບາດນີ້. ສອງມື້ສອງຄືນລະປະໝົດ. ໄປ ໄປກິນຢູ່ເຂົາຂາຍ. ວ່າໄປໃສນະ? ມາຜູ້ດຽວບໍ່? ດຽວ ວ່າຈະໄດ້ໂຈະ. ເອີ ລາວຢ້ານນຳພວງແຂນລາວ ເວົ້າແລ້ວ. ນັ້ນແຫຼະ ວ່າຈັກໜ້ອຍຊິມີຄົນມາຫາແລ້ວ ເບິ່ງຄັກແຫຼະ. ຜູ້ໃດມາກໍຢາກນຳຜູ້ນັ້ນເລີຍ ຢາກນັ້ນຢາກນີ້ ຈັກໜ້ອຍຊິມີຄົນມາຫາແລ້ວ ເຂົາເຈົ້າຢ້ານບາດນີ້ ບໍ່ມີເງິນຊື້ມາໃຫ້ກິນແຫຼະ. ຮະ? ບໍ່ກິນບໍ່? ຄັນບໍ່ມີກໍ ບໍ່ມີກໍບໍ່ກິນ ເວົ້າຫຍອກຊີ້ເນາະ. ເວົ້າຫຍອກ ເວົ້າຫຍອກນະ ວ່າແລ້ວກໍນ້ອງຕຸກ ຄຳວ່າຊື້ມາໃຫ້ກໍກິນດີໆເນາະ. ໂອ້ ບໍ່ແຊງກໍເວົ້າຫຍອກຄືກັນລະວະ? ຮະ? ອັນຕຳນຳບໍ່ແຊງກໍເວົ້າຫຍອກຄືກັນບໍ່? ເວົ້າຫຍອກ. ເອີ ເວົ້າຫຍອກ ແລ້ວຄືສຽງຍື່ນແທ້. ມັນຄືແບບວ່າຫຍອກ. ເອີ ຄືວ່າຫຍອກ ກໍວ່າເວົ້າຫຍອກວ່າຊັ້ນ. ເອີ ອໍ ໄປເລີຍພີ່ນ້ອງ ເຕັມລົດເດ້ລະໄປ. ໃສ ຄືມີໃຜໃຫ້ໄປນຳ? ບ່າວໂອກຳລັງມາພີ່ນ້ອງເອີຍເນາະ. ຈ່ອຍກໍໄປ. ຈ່ອຍກໍໄປບໍ່? ເພິ່ນຝາກລົດໄວ້ນີ້ບໍ່? ບ່າວຈ່ອຍ ບ່າວວຽງບໍ່? ໄປເບິດ. ອໍ ພີ່ນ້ອງເອີຍ ພາກັນໄປເລີຍພີ່ນ້ອງເອີຍເນາະ. ຍັງແຕ່ບໍ່ຈິດບາດນີ້ຍັງບໍ່ໄດ້ມາ ອອກມາບ້ານກ່ອນ ຂ້ອຍຄິດວ່າລາວກັບແທ້ໆນະ ແລ້ວວ່າຍັງບໍ່ທັນໄດ້ມາຮອດວ່າຊັ້ນ. ແຕ່ວ່າເພິ່ນມີຂ່າວດີມາໃຫ້ເຈົ້າຈັກມື້. ຮະ? ເອີ ກໍຄືວ່າໄດ້ ເພິ່ນບອກບໍ່ແຮງເນາະ. ເພິ່ນບອກຕັ້ງແຕ່ວານນີ້ພຸ້ນ ວ່າລາວຊິຊື້ເຂົ້າມາໃຫ້ຈ້ະ. ຍິນລາວເວົ້ານະ ເອົາຫຍັງນະ? ແຕ່ເມື່ອວານນີ້ຂອງເຮົາຈັກ. ເອີ ເປັນໄດເມື່ອວານນີ້ນະ? ຍັງບໍ່ໄດ້ປາກ ຍັງບໍ່ໄດ້ປາກນຳເອື້ອຍຕອນນີ້ນະ. ຍັງບໍ່ໄດ້ປາກນຳເອື້ອຍ. ເອີ ເອື້ອຍຊື້ໃຫ້ເຮົາກິນນີ້. ອັນນີ້ບໍ່ໄດ້ປາກນຳກັນບໍ່ນີ້ນະ? ປາກຫຍັງຄືເນາະ. ໄດ້ຫຍັງອີກລະ? ໄດ້ໃຈບໍ່? ໄດ້ຫຍັງ? ເອີ ກໍດີໃຈນຳກັນແຫຼະ ຜູ້ໃດໄດ້ກ່ອນກໍດີໃຈນຳກັນແຫຼະເນາະ ນ້ອງແຕ່. ຫຼາຍບໍ່? ເອີ ບ່າວວຽງກໍໄປ. ພາກັນໄປກິນເຂົ້າບໍ່? ພາກັນໄປກິນເຂົ້າກິນນ້ຳ. ນ້ອງໂອ ເປັນຫຍັງນະ? ເຮັດແຈ່ວຫຍັງນະ? ໝາກຂໍບໍ່? ອໍ ແຈ່ວຂຶ້ນໝາກຂາມບໍ່ນີ້? ມ່ວງ. ຫອມທວນແທ້. ເຫັນພໍ່ຈ່ອຍບໍ່ໄດ້ກິນ ລາວເຮັດຫຍັງນະ? ມາພີ້ເບິ່ງກ່ອນເດີ. ເຂົ້ານ້ຳຕິ ແມ່ນບໍ່? ຄືເຫັນຢູ່ນີ້ງຸມໆຢູ່ກິນນີ້. ນະ ມື້ແລງວ່າຊິຍ້າຍຄົວນະ ນ້ອງແຕ່. ມື້ແລງວ່າຊິຍ້າຍມາພີ້ນະ. ແມ່ນ. ເພາະວ່າກຳລັງເຮັດແລ້ວວານນີ້ ມັນກຳລັງແຫ້ງເນາະ. ແລ້ວແຕ່ມື້ຄືນພຸ້ນນະ. ອ້າວ ບໍ່ ມັນແຫ້ງ ກຳລັງແຫ້ງຄືນນີ້ບໍ່ແມ່ນບໍ່? ວ່າເຮັດແລ້ວວານນີ້. ຄືນວານນີ້ຝົນກໍຕົກຄ່ຳ. ຄັກໄດ້ສ້າງນີ້ ຈວດເນາະ ລວດເລັວ. ໄປຄັກແບບໃດນະ? ໄປເຮັດໄວຊິບໍ່? ສາມມື້ກໍບໍ່ໄດ້ເລີຍ ສ້າງໄວກໍໄວ. ບໍ່ເຮັດ ຢາກໃຫ້ມັນດົນກວ່ານີ້ແດ່ຕິ. ມີແນວຈັກຫຼໍ ຄືວ່າຢາກໃຫ້ຊ່າງເຮັດດົນແທ້ນີ້ຮະ? ໂອ້ ເປັນໄປໄດ້ນ້ອງຕຸກບັດນີ້ຮະ? ແລ້ວຈັ່ງວ່າຢາກໃຫ້ຊ່າງເຮັດໄວ ເຮັດດົນໆແທ້. ເປັນໃດ? ເປັນໃດ? ບໍ່ໄດ້ເປັນຫຍັງ. ບໍ່ເປັນຫຍັງບໍ່? ເນາະ ພີ່ອ້າຍເນາະ. ແປກໆເດ້ນີ້ເນາະ. ແປກໆເດ້ນ້ອງຕຸກ. ນອນ ນອນ. ບໍ່ແຊນບໍ່ຮ້ອນບໍ່? ຮ້ອນຢູ່. ທາງນີ້ກໍຫຼັບຄັກຊ່ຳນະ. ໂທ້ ຈັກໜ້ອຍລະຕື່ນສຽງຂ້ອຍໄດ້ຈັກໜ້ອຍນີ້ແຫຼະ ເວົ້າດັງໂພດ. ບໍ່ແຊນ ອັນໜ້າຊື້ນີ້ຊ່ວຍຂ້ອຍໜ້ອຍໜຶ່ງ. ໂທ້ ຊື້ຊ່ອຍ. ຜັກໜາມ ຜັກຫຍັງອັນນີ້ນະ? ບໍ່ເຄີຍກິນໄດ໋. ຂ້ອຍບໍ່ເຄີຍກິນ. ໂອ້ຍ ເຈົ້າບໍ່ເຫັນນະ ພໍ່ນ້ອງແຕກິນດິບເລີຍ ກິນນີ້ນະ ພໍ່ນ້ອງ. ແມ່ນຢູ່ ລາວລະເຄີຍກິນຕິ ຂ້ອຍຕິບໍ່ເຄີຍກິນ. ເຄີຍກິນແລ້ວກໍຄັນຄໍເດ້. ຂ້ອຍບໍ່ເຄີຍກິນອີ່ຫຼີ ເວົ້າອີ່ຫຼີນີ້ນະ. ເຮັດໄດ້ບາດນີ້. ບໍ່ຈັກແລ້ວນຳໝູ່ ຊື້ແລ້ວເຮັດແນວໃດທານ. ໂອ້ຍ ຊື້ເນາະ. ບໍ່ຊື້ໄປແລ້ວ ເຮົາກໍບໍ່ຈັກຊິກິນແນວໃດບາດນີ້ ບໍ່ໄດ້ເຄີຍກິນ. ເຮັດສົ້ມກໍແຊບວ່າຊັ້ນນີ້. ຄັນເຮັດສົ້ມກໍແຊບ. ບາດໜ້າກ່ອນເດີ ເຂົາມີແນວເປັນແນວອື່ນກໍຈັ່ງຊິຊື້. ໜໍ່ໄມ້ເນາະ. ອັນນີ້ນ້ອງແຕລາວກໍມີແລ້ວນະ ໃຫ້ຊື້ໃຫ້ກະ. ເຮັດຈັ່ງໃດຊະບາດນີ້? ມັນບໍ່ຈ່ອຍນີ້. ຈັກແນວ. ເນາະ ຜັກໜາມບໍ່ເຄີຍກິນເດ້ ບໍ່ໃຊ່ເວົ້າອີ່ຫຼີ ບໍ່ເຄີຍກິນເດ້ພີ່ນ້ອງເອີຍເນາະ ນະ. ຜັກໜາມຢູ່ບ້ານຄືບໍ່ເຄີຍເຫັນ. ບ້ານເຈົ້າບໍ່ມີນະ. ມັນອອກແບບໃດນີ້ນະ? ມັນອອກມານຳໃສນີ້ນະ? ແບບມັນເປັນລຳມັນນະ ມັນເປັນໜາມເດ້. ມັນເປັນໜາມ. ເຮົາກິນກັບຫຍັງກໍໄດ້ບໍ່ນີ້ນະ? ໄດ້. ກິນກັບຫຍັງໄດ້? ກິນກັບຫຍັງກໍໄດ້. ອັນ ເຈົ້າຕຳໝາກຮວກໝາກຫຸ່ງ ກະປອກກະປຸ້ນກໍໄດ້ເສີຍວ່າຊັ້ນ. ຄັນເຮົາເຄີຍກິນຢູ່. ບໍ່? ໂດຍ. ແຕ່ບໍ່ເບື່ອດອກເນາະ. ບໍ່ເບື່ອ. ແຊບ. ໂອ້ຍ ໜຶ້ງ ຄັນແບບໜຶ້ງແລ້ວກະຕຳແຈ່ວ ແລ້ວກະກິນກັບແຊບເສີຍ. ແຊບເສີຍເນາະ. ໂດຍ. ພຸ້ນແລ້ວ ດຽວວັນໜ້າ ວັນໃນກ່ອນ ກໍວ່າມີແນວອັນນັ້ນຊິຊື້ຊ່ອຍ ອັນນີ້ມັນບໍ່ແຊນຊິບໍ່ໄດ້ກິນນະ ບໍ່ເຄີຍກິນໂຕນີ້ນະ ບໍ່ເຄີຍກິນອີ່ຫຼີ ຕັ້ງແຕ່ເກີດມານີ້ນະ ຜັກອັນນີ້ນະ. ຫາກຄືວ່າແຫຼະເນາະ ເພິ່ນ ຊຸມເພິ່ນບໍ່ເຄີຍກິນ. ບໍ່ເຄີຍກິນ ເຮັດໄດ້ຊະ. ຂະນ້ອຍຊື້ ຄັນຍ່າບໍ່ຊື້ກໍຂະນ້ອຍກໍບໍ່ມີເງິນຊື້ກັບເຂົ້າແລ້ວ. ໂອ້ຍ ເວົ້າ ພີ່ນ້ອງເອີຍ ເອົາ ວັນໜ້າເປັນຄາວານຊິຊື້ຊ່ອຍເດີ. ໂດຍ. ບໍ່ໄດ້ເອົານ້ອງນາງມາຂາຍຄືແຕ່ເກົ່າບໍ່ດຽວນີ້? ບໍ່ ຂ້ານ້ອຍບໍ່ໄດ້ຂາຍເດນາງ. ມັນບໍ່ມີຜູ້ໄປຮູດ. ເອົາ ຮູດເອງບໍ່ໄດ້ບໍ່? ຂ້ານ້ອຍໄປບໍ່ຮອດ ຂ້ານ້ອຍເຈັບແຂ້ງ. ແຕ່ຂ້ານ້ອຍຢືນແບບ ຢືນແບບນີ້ ຂ້ານ້ອຍເຈັບແຂ້ງເລີຍ. ໂດຍ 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 ເອົາຜັກ ຂອບໃຈເດີ. ໂດຍ ໂດຍ ຂອບໃຈຄືກັນ ແລ້ວວັນໜ້າດຽວຊິຊື້ຊ່ອຍ. ໂດຍ. ເອີຍເນາະ ຮ້ອງເພງລະບັດນີ້ນ້ອງຕຸກ ອາທິດມາເລີຍພີ່ນ້ອງເນາະ. ເບິ່ງ ດຽວຂ້ອຍຍ່າງໄປພຸ້ນກ່ອນ ເພື່ອນນ້ອງໂອກ່ອນເດີ ໄປຫຼິ້ນນຳຊ່າງເພິ່ນກ່ອນພີ່ນ້ອງເອີຍເນາະ. ໂທ້ ຫຼິ້ນນຳຊ່າງເພິ່ນກ່ອນ. ໃຫ້ບ່າວຈິດເບິ່ງຢູ່ຫາ ເອີຍ ລາວເຄີຍກິນຢູ່ບໍ່ຈັກ. ເດ້ພີ່ນ້ອງເອີຍ ນ້ຳກໍເພິ່ນຕຽມໄວ້ພ້ອມຮຽບຮ້ອຍເນາະ. ພ້ອມແລ້ວ ພ້ອມແລ້ວ ນ້ຳ. ອຶບ ອຶບ ຂຶ້ນກ່ອນເດີ ຂຶ້ນກ່ອນເດີ. ໄດ້ເດືອນເດ້ ເດືອນນີ້ມັນໃສ່ຊຸດ ໃສ່ຊຸດໃນຍຸກ 90 ແຫຼະ. ເອີ ເຮັດຂຶ້ນເລີຍນີ້. ອ້າວ ໂອ້ຍ ຂຶ້ນມາທາງພຸ້ນແລ້ວ. ເອີ ແມ່ນບໍ່? ອຸ້ຍ ມັນດີໝົດແລ້ວ. ໂອ້ ບາດເປັນບາດພະຍັກເລີຍນະ. ແລ້ວ ແລ້ວຕົວຈະມາຊິຖ່າຍຕອນຂຶ້ນ ຖ່າຍຕອນຂຶ້ນເບິ່ງ. ເມື່ອຍເຕີບ. ເອົາ ໂອເຄ ກິນຫຍັງນະ? ເອົາໄປ ກິນຕ້ອງບໍ່? ເອີ ໂອ້ ຢາຍຕົງຮຽບຮ້ອຍບາດນີ້ເນາະ. ເອີ ຄັກແລ້ວບາດນີ້ ຕົງມານີ້ກໍເຮົາກໍຈັບນຳທ່ຽງຂ້າງໃນບໍ່ຊ່າງ? ເຮົາກໍຈັບນຳທ່ຽງຂ້າງໃນບໍ່ນີ້? ເອີ ນີ້ ແລະພື້ນມັນນີ້ແຫຼະ. ໂອ້ ມັນແລ້ວແຕ່ບາກເສົາພຸ້ນແຫຼະນຳທ່ຽງ. ເອີ ວາງມັນໄດ້ແລ້ວກໍຕົງກໍວາງເລີຍໂລດ. ວາງເລີຍເນາະ. ເອີ ຊິຫາປູເສື່ອປູສາດນີ້ ແມ່ນບໍ່? ວ່າຈະ ວາງໄດ້ ວາງໄດ້. ໂອ້ໂຫ ຢ້ານເດ້. ໂອ້ຍ ໂອ້ ບໍ່ຄຳມັນຄັກເດ້. ຄັກເດ້ບໍ່ຄຳເນາະ. ເອົາ ມັນໄຂ່ອັນຕົວຈຸບເລີຍ ເຈົ້າໄຂ່ແຕກ. ເຈົ້າກິນນີ້ຄັກນີ້ ຖ່າຍຄລິບ ຂຶ້ນຂອງໂທລະສັບເຈົ້າແລ້ວ. ເປັນໂທລະສັບຂ້ອຍເນາະ. ເອີ ແມ່ນເຈົ້າກໍຮຽບຮ້ອຍແລ້ວ. ເອີ ໂອ້ຍ ໄດ້ເງິນເລີຍ. ເອົາເດ້ ນີ້ໝາກ ແບບນີ້ ໄດ້ຜູ້ລະໝາກ. ສົ້ມໄດ໋. ເອົາຢູ່ກັບແຈ່ວ ມາ ຈັບ. ແຊບແລ້ວແຈ່ວໄດ໋. ແຈ່ວແຊບບໍ່? ໃຜເຮັດແຈ່ວນີ້ບໍ່? ຂ້ອຍນີ້ແຫຼະ. ຖ່າຍແຫຼະ ຖ່າຍເພິ່ນ ຖ່າຍເພິ່ນບໍ່? ທຸບກ່ອນບໍ່ໃຊ່ເດີ ມັນຈັ່ງແຊບ. ທຸບອີກ. ຮະ? ເອົາທຸບນັ້ນແຫຼະ. ທຸບກ່ອນບໍ່? ໃຫ້ນວນມັນແຕກບໍ່? ໃຫ້ນວນມັນແຕກ. ຢ່າໄປກືນໃນມັນເດ້ເດີ. ຕາມບັກງຽວເລີຍ. ເບິດແລ້ວ ຂ້ອຍເບິດແລ້ວ. ວ່າດອກ ໃນບັກງຽວນີ້ກະ ໄວ້ປູກບໍ່? ກິນໄປແລ້ວ. ບໍ່ ແຕ່ບັກງຽວກໍຍັງບໍ່ໄດ້ກິນ ບໍ່ໄດ້ກືນນະ. ອັນນີ້ມັນໃຫຍ່ກວ່າໃນບັກງຽວເດ້. ໃຫຍ່ເນາະ ຕາໄດ້. ຂ້ອຍກືນປີກາຍນີ້ບຸ ນີ້ໄດ້ສອງສາມເທື່ອຍັງບໍ່ລົງ ຄາຄໍເລີຍ ຕາຈົນສຽກ. ບໍ່ມີຄົນລະວ່າ ນີ້ໃຄຢູ່ຫຼາຍຄົນ. ບໍ່ໄດ້ກໍປັ້ນທຸບຫຼັງໃຫ້. ບໍ່ ຮູ້ຢູ່ວ່າມັນບໍ່ລົງກໍຍັງພີເດ້ນີ້ ມັນເຮັດ ປໍ ປັ້ນຢູ່ໃນຄໍຫອຍ ເກືອບຕາຍ ເກືອບຕາຍ. ນີ້ຄືໝາກມົງຄຸດເນາະ. ຄືໝາກມົງຄຸດເນາະ. ຕາຍບໍ່ໄດ້ພະຍາດເດ້. ຕາຍຍ້ອນໝາກງຽວ. ເອີ ຕາຍຍ້ອນໝາກຕອງ. ໝາກມົງຄຸດນະ ມັນກິນມັນຈະຄືອັນ ມັນລຸຍເລີຍ ໝາກອັນ ໝາກຢາງຫຍັງວະ? ໝາກຢາງບໍ່? ໝາກສະໝຸງອະເນາະ. ເອີ ໝາກສະໝຸງ. ເອີ ກິນມັນນະຄືກັນເດ້. ນີ້ເຈົ້າກໍເຄີຍກິນບໍ່? ເອົາ ກໍເຄີຍກິນແຫຼະ ປະຈຳເນາະແຕ່ກີ້. ໂອ້ຍເນາະ ໄປຫາເຫັດປວກຢູ່ປ່າ. ໄປຫາເຫັດປວກຢູ່ປ່າ ພາກັນກິນບາດນີ້. ມາກິນໝາກກ້ອງເດີພີ່ນ້ອງເດີເນາະ. ລົດຊາດແລກທີ່ໄດ້ເຈີແມ່ນຫຍັງ? ປ່ຽວບໍ່? ສົ້ມ? ໄປເດີແມ່. ແຊບ ແຊບ. ໂອ້ຍ ກັບໝໍ້ ໃນມັນໃຫຍ່ດີ. ໃສ່ກະປູໜ້ອຍເບີສົດ. ປາຕົວສຸດຍອດ. ຮະ ເຮັດໃຫ້ທາງຢາບໍ່ໄດ້ບໍ່ນະ? ອ້າວເນາະ. ຖືວ່າເບີໜຶ່ງເລີຍເພິ່ນເຮັດ. ຢ່າລືມເລີຍນະໂອ. ຖິ້ມມາໜຶ່ງເດ້ ແວ່ນຕາຕົວໜຶ່ງຈັກວ່າເຮຍໃສ. ໄປໃສ ບາງເທື່ອກໍ ຖິ້ມຢູ່ດວງຫວ່າງຄື ຈັກຊິແມ່ນຖິ້ມຢູ່ໃສຕົວນັ້ນນະ ຕົວໜຶ່ງອະ ຂ້ອຍຫາຢູ່. ຖິ້ມຢູ່ດວງຫວ່າງ. ບາງເທື່ອກໍໄປກິນເຂົ້າກິນຫຍັງແລ້ວກໍຖອກມາປະໄວ້ແລ້ວກໍໄປເລີຍບາດນີ້. ໂອ້ຍ ເອົ້າເຮີ້ຍ ເພິ່ນຢາກກິນນ້ຳ. ມັນຕ້ອງຜ່ານຊະກ່ອນຈັ່ງໄປຫາໄດ້ເນາະ. ແມ່ນ ນະຄັບ ມັນເຊີນເຮົາແລ້ວເຮົາໄປກອບ ເຮົາກໍໄປ ເຮົາກໍບໍ່ກອບເລີຍ. ຖ້າວ່າມັນຍັງບໍ່ຜ່ານນີ້ ຍັງບໍ່ໄດ້ເຊີນຫຍັງນີ້ ເຮົາໄປມັນກະ ເຮົາກະບໍ່ໄດ້ຄືເກົ່າ. ເອີ ອັນນີ້ເວົ້າເລື່ອງເພຈເດ້ພີ່ນ້ອງເນາະ. ນັ່ງກັນໄປນັ່ງກັນມາ ເວົ້າຢູ່ດີໄປທາງອື່ນຕິ. ບໍ່ມີຄົນບໍ່ຢູ່ຕາງອະ? ບໍ່ມີ. ໂອ້ຍ ວ່າ ກິນແລ້ວ ມັນໜຶ່ງນະ. ມັນທັງໃນ ມັນທັງເປືອກເລີຍ. ມັນເປືອກຍັງເລີຍ. ເອີ ຕາຈົນດິ້ວນີ້ເນາະ. ມີຢູ່ຕາຕາເດ້. ໂອ້ຍ ແກ້ງ່ວງວ່າຊັ້ນຊະເນາະ ແກ້ງ່ວງ. ຕະກີ້ນີ້ໄປຫາເກັບໝາກຕ້ອງໃນດົງນີ້ ຊີມເບິ່ງແລ້ວຕົ້ນໃດມັນຫວານ ກິນໄປກິນໄປແຮງສົ້ມຊ້ຳເນາະ. ຊີມໄປແຕ່ລະຕົ້ນ ຊີມໄປເດ້. ໄປເຫັນໝາກແງວ ເຫັນແງວຫຼາຍ ເຫັນບໍ່ໂຕ ຢາກໄດ້ຫຼາຍ ມັນຂາມາໂລດ ຂາອອກມາໂລດ ຊິເອົາໄວ້ໃດເດ້ ຕອນເຫັນນີ້ ຕອນເຫັນມັນຢາກໄດ້ຫຼາຍ ສະອອນຕິເນາະ. ວາງໂຄສະນາກ່ອນ ມາ ໄດ້ບໍ່? ແຊບໆ ໄປໜ້ອຍ ໂອ້ ແຈ່ວເພິ່ນກໍເນາະ ໂອ້ ກ້ອຍແຈ່ວແຊບອີ່ຫຼີ. ມັນສຸດຍອດແລ້ວເນາະ. ໂອ້ໂຫ ປາ ສົ້ມອີ່ຫຼີເນາະ. ເອົາເຂົ້າເຂົາເນາະ ມັນກະຕັດເລີຍເນາະ. ໄປ ພີ່ນ້ອງເອີຍ ມີແຕ່ຂໍຕົວຈົບຄລິບສ່ຳນີ້ກ່ອນ ພີ່ນ້ອງເອີຍ ພໍ້ກັນໃໝ່ເນາະ. ຕອນນີ້ກະຢູ່ເທິງເຮືອນນ້ອງໂອ ພີ່ນ້ອງເອີຍ. ບັນຍາກາດກະເປັນສີຄຶ້ມໆ ເອົ້າໆ ມື້ນີ້ກະໄດ້. ເອົາ ລຳລາໄປກ່ອນ ພໍ້ກັນຄລິບໜ້າເດີ ພີ່ນ້ອງເດີເນາະ. ສະບາຍດີ.